ແຂວງຈຳປາສັກເປີດຮຽນສະໜັບສະໜູນໃຫ້ມະຫາຊົນກ້າວໜ້າ ເພື່ອຂະຫຍາຍເຂົ້າພັກຊຸດທີ 1 ປີ 2025. ວັນທີ 29 ພຶດສະພາ 2025 ຄະນະໂຄສະນາອົບຮົມແຂວງ ໄດ້ຈັດພິທີເປີດຮຽນສະໜັບສະໜູນໃຫ້ແກ່ມະຫາຊົນກ້າວໜ້າ ເພື່ອຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ຊຸດທີ 1 ປີ 2025 ຢູ່ທີ່ຫ້ອງການໄຟຟ້າທ່າຫຼວງ ພາຍໃຕ້ການເປັນປະທານຂອງສະຫາຍ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີຄະນະຮັບຜິດຊອບ ແລະ ມະຫາຊົນກ້າວໜ້າເຂົ້າຮ່ວມ. ສະຫາຍ ສຸປານີ ສິລິປຸນໂຍ ໄດ້ໃຫ້ກຽດກ່າວເປີດພິທີ ທັງມີຄຳເຫັນກ່ຽວກັບການເປີດຊຸດອົບຮົມຄັ້ງນີ້ ເຊິ່ງມີຄວາມໝາຍສຳຄັນ ເພາະຈະໄດ້ພ້ອມກັນຄົ້ນຄວ້າເຊື່ອມຊຶມເອກະສານສຳຄັນ ໂດຍສະເພາະແມ່ນເອກະສານອົບຮົມເຊື່ອມຊຶມໃຫ້ມະຫາຊົນກ້າວໜ້າ 13 ຄຳຖາມ 13 ຄຳຕອບ ເພື່ອເປັນການສຶກສາອົບຮົມສັ່ງສອນມະຫາຊົນ ຜູ້ທີ່ນອນໃນເປົ້າໝາຍຂະຫຍາຍເຂົ້າເປັນສະມາຊິກພັກໃນຄັ້ງນີ້ ເຊິ່ງມາຈາກເກົ້າຮາກຖານ, ສີ່ໜ່ວຍພັກຮາກຖານທີ່ຂຶ້ນກັບ ແລະ 19 ຄະນະພັກຮາກຖານ, ມີຜູ້ເຂົ້າຮ່ວມ 64 ສະຫາຍ, ຍິງ 28 ສະຫາຍ. ຈຸດປະສົງກໍເພື່ອໃຫ້ຜູ້ເຂົ້າຮ່ວມໄດ້ມີຄວາມຮັບຮູ້ເຂົ້າໃຈກ່ຽວກັບປະຫວັດ, ຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຖານເງື່ອນໄຂມະຫາຊົນ ຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ, ຜົນປະໂຫຍດທີ່ສະມາຊິກພັກໄດ້ຮັບ ແລະ ເມື່ອໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວແລ້ວ ຈະເຂົ້າໃຈຕໍ່ລະບຽບຂອງພັກວາງອອກ.